ການຖອນໂປຣແກຣມອອກຈາກວິນໂດ 10. ຖອນໂປຣແກຣມກໍຄືໂປຣແກຣມຢູ່ໃນວິນໂດ 10 ທີ່ເຮົາບໍ່ໃຊ້ງານ, ເຮົາສາມາດເອົາອອກຈາກວິນໂດໄດ້. ຖອນອອກໄປເພື່ອບໍ່ໃຫ້ມັນມີ ກໍຄືວິທີຖອນໂປຣແກຣມອອກຈາກວິນໂດ 10 ເນາະ, ກົດປຸ່ມສະຕາດ ເຂົ້າໄປເຊັດຕິ້ງ ກົດໃສ່ແອັບ ແລ້ວເລື່ອນລົງຫາເອົາໂປຣແກຣມ, ເລື່ອນລົງແລ້ວກົດເລືອກໂປຣແກຣມທີ່ເຮົາຢາກຖອນອອກ. ແລ້ວກະເມື່ອພໍໂປຣແກຣມທີ່ເຮົາຢາກຖອນແລ້ວ ໃຫ້ກົດອັນອິນສະຕໍ ອັນອິນສະຕໍເນາະ. ອໍ ຕົວນີ້ໂປຣແກຣມເປີດໄວ້ຢູ່ ປິດກ່ອນ ປິດກ່ອນ ປິດກ່ອນ. ກົດອັນອິນສະຕໍ ກົດເຢສ ກົດອັນອິນສະຕໍໄປ ອັນອິນສະຕໍ ແລ້ວໂປຣແກຣມມັນກໍຈະຖອນອອກຈາກວິນໂດເຮົາ ແມ່ນ ມັນຈະຫາຍໄປລະ ຖືວ່າບໍ່ມີ. ນີ້ໂປຣແກຣມລາຍກໍຫາຍໄປລະ. ຫຼືອາດຈະຢາກຖອນໂປຣແກຣມອື່ນ ທ່ານກໍເລືອກໂປຣແກຣມອື່ນເລີຍ ໂປຣແກຣມທີ່ທ່ານຢາກຖອນ ວ່າໂປຣແກຣມໃດທີ່ເຮົາບໍ່ໄດ້ໃຊ້ງານແລ້ວ ເຮົາກໍຖອນອອກເລີຍເນາະ. ຄືຕອນນີ້ຢາກເອົາວິຊວນ ວິຊີໂອອອກເນາະ, ເລືອກໂປຣແກຣມວິຊີໂອ ແລ້ວກໍອັນອິນສະຕໍອອກ ເຢສໄປ ກົດອັນອິນສະຕໍ ໂປຣແກຣມກໍຈະລຶບ ວິນໂດກໍຈະລຶບໂປຣແກຣມ. ລໍຖ້າໃຫ້ມັນຖອນໂປຣແກຣມອອກກ່ອນ. ມັນຍັງແລ່ນຢູ່. ການຖອນການຕິດຕັ້ງຈະໄວຫຼືຊ້າ ມັນຈະຂຶ້ນກັບຂະໜາດຂອງໂປຣແກຣມ. ໂປຣແກຣມນ້ອຍມັນຈະຖອນອອກໄວ, ຖ້າໂປຣແກຣມໃຫຍ່ກໍຕ້ອງລໍຖ້າຊ້າໜ້ອຍໜຶ່ງ. ແນ່ ມັນຈະຖອນການຕິດຕັ້ງຮຽບຮ້ອຍ ມັນກໍຈະຫາຍໄປ. ມັນບອກວ່າຖອນສຳເລັດ, ຖອນໂປຣແກຣມອອກຈາກຄອມພິວເຕີເຮົາສຳເລັດເນາະ, ກົດໄປ. ການຖອນໂປຣແກຣມກະມີຂັ້ນຕອນສ່ຳນີ້. ຂໍຂອບໃຈນະ, ຢ່າລືມກົດຊັບສະໄຄຣບ໌ເພື່ອຕິດຕາມວິນໂດໃໝ່ໆຂອງພວກເຮົາ.